ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ມື້ນີ້ມາເນັບດອກໄມ້ອີກແລ້ວ. ລູກໃຜມາ ນາງອີກແລ້ວເນາະ. ໂອ້ຍ ຊື້ໄອຕິມໃຫ້ກິນແດ່. ລ້າງແລ້ວກໍລ້າງ. ມື້ນີ້ໜ່ວຍ 10 ເຂົາຊິຂາຍເປັນໜ່ວຍພີ່ນ້ອງ. ມື້ນີ້ໜ່ວຍ 10 ເອົ້າ ຄືຈະບັກກະລ່ອງ ໜ່ວຍ 12 13 14 ເອີຍ ໜ່ວຍ 10 ບໍ່ 4 15 13 ກັບ 14 15 ພີ່ນ້ອງ. ມື້ນີ້ມື້ລະສາມໜ່ວຍ. ເອົາເງິນໃຫ້ລູກແດ່ພໍ່ ຄ່າອັນກະແລັມ. ໝູ່ບໍ່ທັນລະມາພີ່ນ້ອງເອີຍ. ອັນຕະບາງກໍມາ ເພາະວ່າຫົວໜ້າຊາວໜຸ່ມເນາະ ກໍຕ້ອງໄດ້ມາເບິດສອງ ເບິດຜົວເບິດເມຍພີ່ນ້ອງເອີຍ. ອັນເດ້ ບັກກະລ່ອງກໍມາເດ້. ຜ້າແພຄືບໍ່ໃສ່ແດ່ລູກ? ເອົາຜ້າແພໃສ່. ໃຫຍ່ເດ້ກະລ່ອງ. ບໍ່ສ່ຳນີ້ເດີເຮີ້ຍ ເພາະວ່າໜ່ວຍຫຍັງ ມັນໜ່ວຍ 10 ໜ່ວຍ 13 ບໍ 13 14 15. ນ້ອງດາວນະຢູ່ດ້ວຍຫຍັງວານນີ້ບໍ່ດາວ? ໜ່ວຍລະ 0.0 ຄົນ. ຂາຍວານນີ້ບໍ? ເອີ ໜ່ວຍເຮົາກະບໍ່ທັນລະມານີ້ ໜ່ວຍເຮົາຫາກະມີສອງຜົວເມຍນີ້. ລອງເດ້. ເອີ ສາມກະລອງ. ມຶງຄືບໍ່ເອີ້ນເອົາອີນາງນະ? ມີກໍຍັງບໍ່ມາ. ເຈົ້າວ່າໃສ່ອີແມ່ມາບໍ່? ຊິມາ. ມື້ນີ້ຂາຍດອກໄມ້ອີກ ຄືຊິເປັນໜ່ວຍມື້ສຸດທ້າຍພີ່ນ້ອງເອີຍ ຂອງບຸນບ້ານສາວສຸພານີ ວັນທີ 9 ປ່ຽນມື້ແລ້ວ. ປົກກະຕິອັນມື້ນະເຮົາເວົ້າໄວ້ວ່າ ມື້ເຮົາມາຕິດນະວັນທີ 7 ເນາະ ເຮົາລະປ່ຽນໃໝ່ພີ່ນ້ອງ ວັນນີ້ມາເປັນວັນທີ 9 ກໍມີລຳເລື່ອງຢູ່ເດ້ພີ່ນ້ອງ ແຕ່ວ່າບໍ່ແມ່ນຄະນະເອລາວັນດອກ ເປັນລຳເລື່ອງອີກຄະນະໃໝ່ພີ່ນ້ອງ. ຈັກຄະນະໃດ ປານນີ້ຍັງບໍ່ທັນໄດ້ຖາມລາຍລະອຽດນີ້. ໄດ້ຢູ່ ເພິ່ນວ່າງຢູ່ ກໍມີລຳເລື່ອງຄືກັນ. ວ່າແລ້ວ ອັນພາບເກົ່າຫຼືພາບໃໝ່ ອັນນ້ຳ ຍັງບໍ່ທັນລະເປີດເພງ ຖ່າຍຄລິບກ່ອນ. ພາບຖ່າຍໄວ້. ເຮີ້ຍ ຕິດແດ່ແມ່ເຮີ້ຍ. ເອົ້າ ຄືບໍ່ລ້ຽວໜີ ມາພີ້. ໂອ້ຍ ຮະ ຫົວຂວາ ໂບກ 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 ໂບກຊິໄກໆ ເພື່ອເຂົາເຈົ້າເບກໄດ້. ຈັກຊິໄດ້ຈັກແສນແຫຼະພີ່ນ້ອງເອີຍ ມື້ນີ້ມື້ສຸດທ້າຍທ້າຍສຸດ. ມື້ແລກຫັ້ນຊິໄດ້ຫຼາຍຢູ່ ເພາະວ່າເຂົາເຈົ້າບໍ່ທັນລະໂມຈັກເທື່ອ. ບັດນີ້ທ່ຽວກະຄົນເກົ່າຫັ້ນເດ້ເຮີ້ຍ. ກໍຫ້ວຍໄປ ຫ້ວຍໄປຕົວະ. ເຮົາຜູ້ຢູ່ໜ່ວຍສຸດທ້າຍ ເຮົາຊິໄດ້ຈັກລ້ານຈັກແສນແລ້ວມື້ນີ້. ມາໂຊກ ບາງເທື່ອກໍໝານກໍມີໄດ໋ ລາງເທື່ອໜ່ວຍເຮົາໝານກໍມີ. ເພາະວ່າຂາຍດອກໄມ້ແລ້ວ ເຮົາກໍຈະເອົາເງິນເຂົ້າວັດພີ່ນ້ອງ ທຳບຸນເນາະ. ຖາມໜ້ອຍໜຶ່ງເລີຍ ມື້ນີ້ ມື້ໜຶ່ງບໍ່ໄດ້ຍິນໄດ້ໜຶ່ງ ມື້ໜຶ່ງກໍຖາມຫັ້ນແຫຼະເນາະ. ປີນີ້ມາອາຈານປ່ຽນແຜນດູໆ ປ່ຽນຍ້ອນນີ້ແຫຼະ. ສະບາຍດີພີ່ນ້ອງ ວ່າຕາກ້ອງຂ້ອຍເອົາດີໆເດີ ນິ່ງໆນະຕາກ້ອງ ຄຸມຕາກ້ອງຢູ່ເດ້ນີ້ນະ. ໂອ້ຍ ສະບາຍດີພີ່ນ້ອງ ຕິດດອກໄມ້ ບຸນບ້ານເຮົາກະເລີ່ມຕິດດອກໄມ້ ຂາຍດອກໄມ້. ປ້າ ເພິ່ນກິນໄອຕິມ ເຮົາເປັນຕາກ້ອງໃຫ້ແມ່. ໂອ້ຍ ມັນຊິເປື່ອຍກ່ອນ. ເຮົາກໍຈະຕິດດອກໄມ້ຢູ່ກາງບ້ານພີ່ນ້ອງ ຢູ່ສາລາກາງບ້ານ. ອັນນີ້ຈະເປັນທາງລົງວັດພີ່ນ້ອງ ລົງໄປໄດ້ສອງ ນີ້ ສາລາກາງບ້ານ. ລົງໄປນີ້ກໍຈະເປັນວັດ ບຸນກໍເປັນວັນທີ 9 ພີ່ນ້ອງ. ມີໝໍລຳເລື່ອງນຳໃດ໋ ກໍນຶກວ່າບໍ່ມີໝໍລຳເລື່ອງ ມີໝໍລຳເລື່ອງ ສອງ ສີ່ ຫົກ ແປດ 10 12 ຫາກໍໄດ້ 12 ຄົນ. ຍັງມາບໍ່ຫຼາຍຄົນຊ້ຳ ຄົນຂາຍດອກໄມ້ກໍໄດ້. ໄປເບິ່ງເຮືອນນ້ອງດາວກ່ອນພີ່ນ້ອງ ໃກ້ໆເຮືອນນ້ອງດາວນີ້ເດ້. ອັນນີ້ຈະເປັນບ້ານນ້ອງດາວຈ້າ. ແລ້ວກະມານີ້ກໍຈະເປັນສາລາກາງບ້ານ ໝ່ອງເຮົາຂາຍດອກໄມ້ພີ່ນ້ອງ ຂາຍດອກໄມ້ ນັ້ນລະ ທ້າຍບ້ານ. ນີ້ກໍລົງມານີ້ກໍຈະເປັນວັດ ວັດລົງໄປກໍຈະເປັນຄອງ ຕິດຄອງເລີຍ ແມ່ນ້ຳຂອງພີ່ນ້ອງ ຕິດແມ່ນ້ຳໂຂງ. ລົດມາແລ້ວຈ້າພີ່ນ້ອງ. ລົດອີ່ສັງຄືຫຼູແທ້. ຄັກອີ່ຫຼີລົດນະ ຕິດ ຕິດ. ພໍ່ມາຖືບາດໄວ້ ໄວ້ ໄວ້ ເອົາບໍ່ແພນຳຍາຍດາວ ເອົານຳສາວໄພ. ບາງທີເຂົາເຈົ້າກໍບໍ່ໃຫ້ຕິດດອກ ເພາະວ່າ ດຽວຊິມາເອົາບໍ່ແພໃຫ້. ມາທີ່ເຂົ້າສານ ຈັກ ຈົກສຽງຊີແດ່ ເອົາບຸນນຳກັນເດີອ້າຍເດີ ຢູ່ດີມີແຮງ ລ່ຳລວຍ ລ່ຳລວຍ. ບໍ່ໄດ້ຖາມເພິ່ນບໍ່ ເພິ່ນຊິເດີນທາງໄປໃສ? ນະຄອນຫຼວງວຽງຈັນພຸ້ນໃດ໋. ອັນແລະເພິ່ນມາແຕ່ວຽງຈັນ ຈັກວ່າເພິ່ນຊິລົງອັນ ເອົາບຸນນຳກັນເດີອ້າຍເດີ. ອອກມາເດີຄ່ະ ລົດໃຫຍ່ຊິຢຽບຊຸມເຈົ້າເດີ. ໄປນະແມ່ ໄປຫາຜູ້ບ່າວນະແມ່ ພຸ້ນ ໜ່ວຍໃໝ່ ໜ່ວຍໃໝ່. ເອົາມາ ເອົາມາ ເອົາດອກໄມ້ມາເອື້ອຍ. ໄອ້ບາງ ເອົາຂັນເຈົ້າມາ ເອົາຂັນເຈົ້າ. ເທບໄທຢູ່ໃກ້ຮ້ານຂະໜົມ ທ່ຽວໄດ້ຊື້ຂະໜົມຢູ່ເບິດມື້ແລ້ວພີ່ນ້ອງເອີຍ. ເບິ່ງກ່ອນ ເອີ ຢຽບຕີນແມ່. ໂອ້ຍ ເອົ້າ ສະບາຍດີປ້າລຸງແຫຼະ ສະບາຍດີປ້າລຸງ. ລົງມາຂາຍດອກໄມ້ນຳແມ່ເບິດສູ່ຄົນ ເທິງເທບໄທ ເທິງພໍ່ບາງ. ໄປ ຖີບໄປນະແມ່. ເອີ ສາວໄພ ສາວໄພຢູ່ໜ່ວຍ 14 ຊຸມເຮົາຢູ່ໜ່ວຍ 15. ດຽວຊິພາຂຶ້ນເບິ່ງເຮືອນນ້ອງດາວກ່ອນພີ່ນ້ອງ ຍ່າງຂຶ້ນເບິ່ງເຮືອນນ້ອງດາວກ່ອນເດີ. ແລ້ວຮອດຂັ້ນໄດແລ້ວ ໜ້າຕ່າງ ໜຶ່ງ ສອງ ສາມ ພຸ້ນເນາະ. ຫ້ອງນອນ ໜຶ່ງ ເຫຼືອແຕ່ສາບກັບໃສ່ຂອບໜ້າຕ່າງເນາະ. ຈັບຂອບໜ້າຕ່າງ. ແລ້ວແລ້ວພີ່ນ້ອງເອີຍ. ເອົ້າ ຊິຢູ່ຫຼິ້ນຢູ່ນີ້ບໍ? ລົດກໍບໍ່ຢາກຫຼາຍປານໃດພີ່ນ້ອງເອີຍ ມັນຈັກຊິໄດ້ເທົ່າໃດແຫຼະ ລົດໜ້ອຍ. ແຊວໆ ນ້ອງຂັນ ເຂົາສັ່ງມື້ຄືນກໍລັກຄ່າຂະໜົມໝູ ເຂົາສັ່ງໄປຕັກບາດຢູ່ບັນດານະແຕ່ເຊົ້ານະ ເຮັດກາງຄືນກໍລັກຄ່າໝູ ໃຜຊິເຮັດຂະໜົມໜ້ານອນ ສ່ວນຫຼາຍ ອັນວ່າເພິ່ນວ່າ ເຂົາເຈົ້າສັ່ງໝ່ອງສົມໂພດພະອັນນັ້ນເດ້ ເຂົາເຈົ້າໄປໃສ່ບາດເຊົ້າ ເພື່ອໄປສົ່ງແຕ່ເຊົ້າ. ເອີ ແລ້ວເຮົາເຮັດແລ້ວໄປສົ່ງເອົາ ແຕ່ກີ້ເຮັດກໍເປື່ອຍຈົນເມື່ອຍ ບຸນບ້ານນະ ກັນວ່າບຸນບ້ານນະບໍ່ເຮັດ ຢ້ານລູກຄ້າເບື່ອ. ບໍ່ແມ່ນເຂົາເຈົ້າສັ່ງໄດ໋ ເຂົາເຈົ້າເຮັດໄວ້ໃຫ້ໝູ່ກິນແຮງຫຼາຍ. ແຕ່ລະປີນະຈົນເມື່ອຍກໍປືນນະ ວ່າຫັ້ນ ແຕ່ກີ້ແຕ່ເຮັດ ແມ່ນ ເອີ ບາດນີ້ກາຍມາເຂົາກໍຊື້ ແມ່ນ ເອີ ແຕ່ກີ້ນະນ້ອຍໆເນາະ ບັກກະລ່ອງນະເນາະ ໃຫຍ່ແລ້ວ ບາດນີ້ນະເປັນບ່າວແລ້ວ. ຄັນເຮັດຂາຍ ລົງທານເດ້ ຊັ້ນກະ ໄດ້ກຳໄລນ້ອຍໆດຽວໜຶ່ງ ໄວ້ເຮັດແຈກໝູ່ເອົາແດ່ຢູ່ດອກ. ເຮັດແຈກບໍ່ໄດ້ສົນເອົາກຳໄລນະ ແລ້ວມັນເຮົາບໍ່ມີຫຼາຍນີ້ແຫຼະເນາະ ຄັນຊິເຮັດແຈກນະ ບໍ່ໄດ້ເວົ້າເພິ່ນກຳໄລ ເປັນຄັນນີ້ອີ່ຫຼີນະ ເຂົາເຮັດແຈກ ເນາະ ສົມມຸດວ່າເຂົາເຮັດລົງທານ ເຮົາກໍເຮັດລົງທານແນວ ເອີ ນັ້ນແຫຼະ ກໍເຄີຍຄິດຢູ່ ໂອ້ຍ ແຕ່ງຕົວຫຼໍ່ລົງມາແລ້ວອ້າຍ. ພຸ້ນ. ເອີ ບໍ່ແມ່ນນຸ່ງເສື້ອເມຍຊ້ຳບໍ່ນີ້? ບໍ່ໄຫວກໍໄດ້ ໄດ້ປາໂຕບັກໃຫຍ່ເມື່ອວານ. ເພິ່ນໄດ້ປາໂຕບັກໃຫຍ່. ອ້າວ ໄປລອງແລ້ວວ່າທີ່ນອນໃໝ່ນັ້ນ. ພໍດີ ພໍດີເຮົາກໍເພິ່ນຊ່ອຍ ພໍດີ. ລົດມາແລ້ວ ລົດມາແລ້ວ. ລົດກໍໃຫຍ່ແທ້ໃຫຍ່ວ່າ. ຊ່ອຍຈັບວາຊາບິເດີເຮີ້ຍ ບໍ່ໄດ້ປາ. ເອົາເລີຍ ເອົາອອກໄປຫຼາຍຕົວມັນກິນກັນ. ບໍ່ຢາກຈອດ. ຍາງລົດກໍຮົ່ວແຫຼະທາງໜ້າ. ປ່ອຍເຂົາເຈົ້າໄປ ເຮົາບໍ່ຈື່ລົດເນາະ. ຕິດບໍ່? ຄັນຕິດແລ້ວກໍເອົາກະຈົກລົງ. ຂ້ອຍໄປແລ້ວ ຕິດແລ້ວ. ເອີ ບໍ່ໄດ້ເທື່ອໜ້າຊິໄດ້ຍ່າງໄປບໍ່ມີມາລະຍາດ. ຕິດແລ້ວ. ບາງເທື່ອກໍລົດຄັນເກົ່າເຮົາບໍ່ຈື່ເນາະ. ເຮີ້ຍ ຄັນໃດຕົວນັ້ນໄປແປມາອີກເລີຍໄດ້ຫະ. ແປຈັ່ງໃດປະຕູ ຢາກຄືລົດຄັນທີ່ເຂົ້າໄປຫາພໍ່ນີ້ແມ່ນບໍ່? ບໍ່ ເພິ່ນທັນໄດ້ອອກມາໃດ ຍັງບໍ່ໄດ້ອອກມາ. ໃຫ້ແມ່ຈັບລູກຊິມາ ເຮີ້ຍແຫຼະ. ເປັນນຳເອື້ອຍສັນຈັບທຸງບໍ່ ບໍ່ບານ. ແຕ່ເຊົ້າມັນຈັບມັນບານນີ້ນາງ. ບໍ່ ເອີ. ເອີ ເຂົາເຈົ້າໃຫ້ຜູ້ຊາຍຈັບ. ລົດໄທອັນນີ້ແຮງເອົາໂລດນີ້. ໄທນີ້ ປ້າ ລົດຜູ້ບ່າວຝັ່ງໄທພີ່ນ້ອງເອີຍ. ເພິ່ນກໍຄືມາແຕ່ໄກແທ້. ແມ່ໄປໃກ້ໆນີ້. ລົດໄທ. ໂອ້ ລົດບໍລິສັດນະ ລົດບໍລິສັດເພິ່ນມາແນວນີ້ເດ້ ຈະໄດ້ເພິ່ນກໍຈອດຢູ່ຫ້ອງການຢູ່ແລ້ວ ວັນນີ້ນະ ບໍ່ລັກເພິ່ນກໍຈອດ. ລົດບໍລິສັດ ບໍລິສັດປຸຍ ລົດບໍລິສັດປຸຍ ສະເພາະຈັ່ງມາແຕ່ໄທນັ້ນແຫຼະ. ເພິ່ນເອົາປຸຍບ້ານເຮົາເອງເບິດ. ເອີ ແລ້ວກໍປຸຍຈັກສອບປັນກັນເນາະ. ສາວຂາຍປຸຍ. ເພິ່ນໂມ້ຢູ່ ເພິ່ນເອົາໄວ້ຕິດບໍ່? ເພິ່ນວ່າເພິ່ນວ່າຍັງຕິດແລ້ວໃຫ້ນາງໄປຕິດ. ລາວກໍຊິເຂົ້າມານີ້ ນີ້ມາຢູ່ນຳຊຸມເຮົານີ້. ມັກຜູ້ແສຜູ້ສາວບໍ່? ແຕ່ເກົ່າມີແຕ່ຜູ້ສາວໃດ. ນາງຟ້າກໍໄປ ອັນ ໄປຫາປັກຕາມກາງບ້ານເນາະ ໄປປັກໃນເຮືອນຄົນເນາະ. ເຂົາບັກງິ້ວເຂົາອີ ຟ້າ ປັກດອກໄມ້ນີ້ເດີ. ເຂົາບໍ່ເປັນເດ້ ມັນບໍ່ມາ. ບໍ່ ອີຟ້ານັ້ນໄປອັນຊັກເຄື່ອງ ແລ້ວດຽວຊິລົງມາຢູ່. ມື້ນີ້ແຕ່ມື້ຫໍ້ເຂົ້າຕົ້ມຍັງບໍ່ຢາກມີຜູ້ຂາຍ. ຕອນແລງ ຕອນແລງຊິໃຫ້ນ້ອງຟ້າມາປ່ຽນກັນ. ມື້ຫໍ້ເຂົ້າຕົ້ມນະ ໃຫ້ ຍາຍເກີດມາສົ່ງຊີນ. ເອີ ແນ່ ໜ່ວຍນີ້ກໍຍັງ ຂ້າເຮັດສັງຢູ່ ໜ່ວຍເອງໄດ້ເລີຍ. ເອີ ໜ່ວຍຕົວ ໄປນັບໜ່ວຍເອງໄດ້ນະ. ນັ້ນ ແມ່ຍັງມາສົ່ງຊີນຢູ່. ເດ້ ເພິ່ນຈອດແລ້ວ. ທາງນັ້ນນຳໄປ. ເຂົ້າກ້ອງກ່ອນ ເອົາເພິ່ນເຂົ້າກ້ອງນຳກ່ອນ. ທຸງເຈົ້າຄືຂາດແທ້? ເອີ ບັດມື້ນີ້ມາຈັບທຸງຄືໄດ້ຕິດແນ່. ເຂົາເຈົ້າຄືຈອດແນ່ຕິ? ນັບເງິນເຂົາເຈົ້າອີກ. ສະບັດແດດອີກແລ້ວພີ່ນ້ອງເອີຍ ຮ້ອນເອົາອີກແລ້ວເດ້ ແດດຮ້ອນເອົາ ຮ້ອນອີ່ຫຼີເດ້ ປ້າເອີຍ ໂຕສະມາກິໂລແທ້ເຖົ້າ ປ້າ ຖົງຢາງກໍບໍ່ໃສ່ ເນັບຂີ້ແຮ່ວ່າຊັ້ນ ພຸ້ນເດ້ ອ້າຍກໍໄດ້ ຜູ້ໄປນັ່ງກິນຢູ່ພຸ້ນ ເອີ້ນອາປືພຸ້ນ. ໂອເຄພີ່ນ້ອງ ດຽວສາວຊິລີກໍຊິລົງຄລິບໃຫ້ພີ່ໃຫ້ນ້ອງເບິ່ງກ່ອນ. ມື້ນີ້ກໍຖືກມາຖ່າຍອັນຢູທູບໃຫ້ພີ່ໃຫ້ນ້ອງເບິ່ງເລີຍ ເພາະວ່າຖືກຂາຍດອກໄມ້ພີ່ນ້ອງ. ມື້ນີ້ ມື້ກ່ອນນັ້ນ ມື້ກ່ອນແລກໆຫັ້ນ ສາວສຸກໄດ້ມາຂາຍ ເພາະວ່າເປັນຫົວໜ້າຊາວໜຸ່ມ ເພິ່ນກໍເລີຍໃຫ້ມາຂາຍເນາະ ບໍ່ທັນລະຮອດໜ່ວຍ. ບັດນີ້ແຫຼະ ມື້ນີ້ກະໄດ້ມາຂາຍອີກ ເພາະວ່າໜ່ວຍເຈົ້າຂອງແດ່ ໜ່ວຍເຈົ້າຂອງແດ່ ແລ້ວກະເພິ່ນຊິປ່ຽນກັນມື້ໜຶ່ງສາມໜ່ວຍພີ່ນ້ອງ. ສາວສຸກນີ້ກະຖືກໜ່ວຍມາຂາຍຫັ້ນນະ ມື້ສຸດທ້າຍແຫຼະ ມື້ນີ້ກະໄດ້ ຄືຊິຂາຍແຕ່ມື້ສຸດທ້າຍແຫຼະມື້ນີ້ ເພາະວ່າໜ່ວຍ 1 ຮອດໜ່ວຍ 15 ເນາະພີ່ນ້ອງ. ເພິ່ນກະປັ່ນກັນມາຫຼາຍມື້ແລ້ວ ເຮົາກໍບໍ່ໄດ້ລົງມາ ເຮົາລົງມາແຕ່ມື້ແລກກັບມື້ສຸດທ້າຍພີ່ນ້ອງ. ຄືອ້າຍຫວ່າງເພິ່ນກໍເປັນຫົວໜ້າຊາວໜຸ່ມເນາະ ປົກກະຕິກໍຕ້ອງລົງມາທຸກມື້ ແຕ່ວ່າເຮົາກໍຍາກວຽກເລີຍບໍ່ໄດ້ລົງມາທຸກມື້ເນາະ. ມື້ນີ້ກໍໄດ້ລົງມາຮອດສອງຄົນ ບາງເພິ່ນລົງມາອຸ້ມບາດ ເພາະວ່າຜູ້ຊາຍບໍ່ມີ ກໍເລີຍເຂົາໃຫ້ມອບໃຫ້ຫົວໜ້າຊາວໜຸ່ມອຸ້ມບາດ ກໍເລີຍລົງມາ. ໂອເຄ ດຽວລົງຄລິບໃຫ້ພີ່ໃຫ້ນ້ອງເບິ່ງກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ. ຂອບຄຸນທຸກກຳລັງໃຈ ຂອບຄຸນຜູ້ໃຫຍ່ດີທຸກທ່ານທີ່ກົດໄລ ກົດແຊເບິ່ງຄລິບໃຫ້ນ້ອງສາວຫຼ້າຊຸດນີ້. ຢູ່ດີມີແຮງ ປັງໆ ລວຍໆ ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງ. ບາຍບາຍ.